ດຽວ ໂຕນີ້ເບັດທີມງານເຮົາເຄັ່ງແລ້ວເນາະ. ດຽວເບິ່ງ ນີ້ ອຽນ ອຽນ ໄດ້ອຽນ ອຽນນ້ອຍ. ສະບາຍດີ ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ມື້ນີ້ບ່າວພີກໍມາຊອກກິນຄືເກົ່າ. ນີ້ ນຳມາໃສ່ເບັດ ບໍ່ໄດ້ ບໍ່ເຫັນກູເນາະ ມານຳກັນມື້ນີ້ມີ ທີມງານນຳກັນມື້ນີ້ມີສີ່ຄົນ ບ່າວແລ່ ບ່າວລຸຍ ອັນນີ້ບ່າວສັກ ມານຳກັນສີ່ຄົນ ມາໃສ່ເບັດນຳຂະ ບໍ່ວ່າຊິໄດ້ປາຫຼືບໍ່ໄດ້ເນາະ. ດຽວຮັບຊົມຕອນຕໍ່ໄປ. ຕອນນີ້ເຮົາ ເບັດເຮົາໝົດແລ້ວເນາະ ເບັດເຮົາໝົດແລ້ວ ເຮົາມານັ່ງພັກຜ່ອນຢູ່ຖຽງນີ້ຖ້າເຂົາເຈົ້າ ເພາະວ່າເບັດເຂົາເຈົ້າຫັ້ນຍັງ ເຂົາເຈົ້າໃສ່ໄປຕໍ່ອີກ. ພໍດີເບັດເຮົາໝົດ ເຮົາມານັ່ງຊະເມື່ອຍຢູ່ຖຽງນີ້ຖ້າເຂົາເຈົ້າໜ້ອຍໜຶ່ງ. ດຽວເຂົາເຈົ້າມາແລ້ວກໍນັ່ງພັກໜ້ອຍໜຶ່ງ ແລ້ວກໍຊິໄດ້ໄປຢາມເບັດຄືນອີກ ເພາະວ່າແຊ່ປາໄວ້ດົນກໍດຽວເຫຍື່ອມັນຊິໝົດ. ນັ່ງຊະເມື່ອຍໄປໜຶ່ງ ປະມານຊົ່ວໂມງໜຶ່ງແລ້ວ ດຽວຂຶ້ນໄປຢາມອີກ. ດຽວເຮົາຊິຖ່າຍເບິ່ງຕອນຢາມວ່າໄດ້ຫຼືບໍ່ໄດ້ເນາະ ວ່າໄດ້ປາຫຼາຍບໍ່. ດຽວຊິຖ່າຍເບິ່ງຕອນຕໍ່ໄປ. ດຽວນີ້ເຮົາກໍນັ່ງຖ້າພໍສົມຄວນແລ້ວເນາະ ພັກເມື່ອຍປະມານຊົ່ວໂມງປາຍ 2 ຊົ່ວໂມງແລ້ວ. ດຽວຊິໄປຢາມເດີເກີພຸ້ນ ເພາະວ່າມີຝົນຕົກມາທາງເໜືອພຸ້ນນະ ບໍ່ວ່າຢູ່ກອງພຸ້ນບໍ່ ຕົກພຸ້ນ. ດຽວໄປແລ້ວເນາະ ດຽວຢາມແລ້ວຖ່າຍເບິ່ງ. ໂອ້ຍ ຝົນຕົກແລ້ວ ຝົນຕົກແລ້ວພີ່ນ້ອງ ຝົນຕົກມາພຸ້ນແລ້ວ ແຮງນີ້. ໂອ້ ປຽກໝົດແລ້ວ ຫຳຝົນ ຢາມເບັດແລ້ວ ບໍ່ໄດ້ລະປານນັ້ນ. ໂອ້ ຕົກແລ້ວ ໄດ້ສ່ຳນີ້ແລ້ວ ຍັງບໍ່ທັນໝົດເທື່ອ. ດຽວເຮົາຢາມໄປອີກ ວ່າຊິໄດ້ຕໍ່ອີກບໍ່. ນີ້ພີ່ນ້ອງ ຕອນນີ້ເບັດທີມງານເຮົາເຄັ່ງແລ້ວເນາະ. ດຽວເບິ່ງ ນີ້ ອຽນ ອຽນ ໄດ້ອຽນ ອຽນນ້ອຍ. ຕອນນີ້ທີມງານເຮົາກັບແລ້ວເນາະ ເພາະວ່າຝົນຕົກ ໃສ່ເບັດບໍ່ໄດ້ປາ. ນີ້